ເມືອບ້ານຫຍັງ? ບ້ານຕຸງແຕງ. ໂອ້ ບ້ານສວນ ແຂງແຮງ. ດຽວນີ້ເຂົາເຈົ້າມາຊື້ຢູ່ພີ້ 4000. ແກ້ວຕາໜ້າຮັກອີກເດ້ນີ້. ເວລາຍິ້ມແຮ່ງມີສະເໜ່ພີ່ນ້ອງເອີຍ. ຕົວຈິງລາວງາມໆເດ້. ເວລາລາວຍິ້ມ. ກາບທັກທາຍສະບາຍດີທ່ານຜູ້ຊົມ, ບັນຍາກາດຕອນ 3 ໂມງແລງ. ສຳລັບຄລິບວິດີໂອກ່ອນນະ ຖ້າເຮົາໄດ້ພາກັນເຂົ້າໄປສຶກສາຮຽນຮູ້ວິຖີຊີວິດຂອງຊາວບ້ານຢູ່ໃນບ້ານອາຖັນ ໝູ່ບ້ານລ້າງ ກໍຄືບ້ານຕຸງແຕງ. ສຳລັບຄລິບວິດີໂອນີ້ ຖ້າເຮົາທັງສາມອ້າຍນ້ອງພາກັນເດີນທາງມານີ້ແຫຼະ ຈະມຸ່ງໜ້າສູ່ໝູ່ບ້ານລຶກລັບໃນລາວອີກໝູ່ບ້ານໜຶ່ງ, ເຊິ່ງໝູ່ບ້ານນີ້ເປັນໝູ່ບ້ານທີ່ສຸດເຂດແດນລະຫວ່າງຫວຽດນາມ ແລ້ວກະລາວ ແລ້ວກະໜ້າຈະໄປຕິດກັບເຊກອງນຳພີ່ນ້ອງ. ຜ່ານເສັ້ນທາງໂຕນີ້ ແລະ ເສັ້ນທາງໂຕນີ້ກໍຈະເປັນເສັ້ນທາງທີ່ໄປອອກພຸ້ນເລີຍ ບ້ານອີ່ຫຍັງນໍ ໄປທາງນີ້ ອອກໃສ່ສະໝວຍພຸ້ນແຫຼະ ບ້ານສວນ. ບໍ່ແມ່ນບໍ່ ເມືອພີ້ ເມືອພຸ້ນບໍ່? ໂອ້ ເມືອບ້ານຫຍັງ? ບ້ານຕຸງແຕງ. ໂອ້ ມາເອົາຟືນໄກເນາະ ຕຸງແຕງເນາະ. ໂອ້ ພີ່ນ້ອງ ອອງເຕັມເຫື່ອເຕັມແຮງເລີຍ ເມືອບ້ານຕຸງແຕງໄດ໋ນີ້ໄດ໋. ບໍ່ໄດ້ເອົາລົດມາເອົາບໍ່? ບໍ່ມີລົດບໍ່? ມີລົດ. ໂອ້ ຍ່າງເຂົ້າຮອດເລີຍນີ້. ອອງເຕັມແຮງເພື່ອເມືອເຮືອນນີ້. ມີທາງລັດບໍ່? ໄປຕາມທາງລົດນີ້ເລີຍ. ຍ່າງຕາມທາງເລີຍບໍ່? ຕາມໜ້ານີ້ເລີຍ. ໂອ້ ຜູ້ ພີ່ນ້ອງເອີຍ ນີ້ແຫຼະ ບໍ່ທຳມະດາເດ້ພີ່ນ້ອງເອີຍ. ຖ້າເຮົາບໍ່ເດີນທາງມາຈັ່ງຊີ້ ເຮົາບໍ່ຮູ້ຊ້ຳວ່າເພື່ອເຂົາເຈົ້າຈະໄດ້ຟືນດ່ວນໜຶ່ງ ເພື່ອຈະເມືອໜຶ້ງເຂົ້າເຮັດກິນ ດັງໄຟຕົ້ມນ້ຳອີ່ຫຍັງຕ່າງໆນີ້ ບໍ່ແມ່ນຂອງງ່າຍພີ່ນ້ອງເນາະ. ອັນນີ້ກໍຄືຖ້າເຮົາໄດ້ອອກມາສຳຫຼວດ ມາຮຽນຮູ້ ເຮົາຈຶ່ງໄດ້ຮູ້ວ່າປະຊາຊົນໃນແຕ່ລະເຂດນັ້ນອາໄສຫາຢູ່ຫາກິນ ຫຼືວ່າໃຊ້ຊີວິດກັນຈັ່ງໃດ. ມື້ນີ້ດຽວທີມງານເຮົາຈະພາທ່ານຜູ້ຊົມພຸ້ນແຫຼະ ລົງໄປສຶກສາວິຖີຊີວິດຂອງຊາວບ້ານອາງໍ ທີ່ຢູ່ຕິດກັບແມ່ນ້ຳ ຫຼືວ່າຍອດຂອງສາຍເຊລະມັງ ທີ່ຕົກໃສ່ແມ່ນ້ຳຂອງເມືອງນອງ ຫຼືວ່ານ້ຳເຊລະນອງພີ່ນ້ອງ. ຫຼັງຈາກສຳພາດຊາວບ້ານ, ອັນນີ້ຄືເສັ້ນທາງອີກປະມານ 5 ກິໂລແມັດ ຮອດບ້ານອາງໍ. ແລ້ວເຮົາເດີນທາງດ້ວຍລົດມໍໄຊ ຫຼືວ່າລົດວິບາກ ທັງໝົດແມ່ນລຸຍມານຳກັນແມ່ນສາມຄັນພີ່ນ້ອງ. ມື້ນີ້ລົງມາສຶກສາຮຽນຮູ້ວິຖີຊີວິດເຂົາເຈົ້ານຳກັນເລີຍ. ໄປ ເສັ້ນທາງການເດີນທາງຂອງເຮົາ ຖືວ່າມາເຫັນຈຸດແລ້ວພີ່ນ້ອງ. ຈຸດນີ້ຈະເປັນຈຸດຊົມວິວຂອງໝູ່ບ້ານ ແລ້ວຕ້ອງໄດ້ໄຕ່ສັນພູນີ້ແຫຼະລົງ. ເວລາມານີ້ເຮົາຕ້ອງໄດ້ໃຊ້ຄັດເລກເກຍສອງລົງເນາະ, ມາຄົນດຽວຕ້ອງໄດ້ໃຊ້ເກຍສອງເດ້. ໄປທາງໃດ? ໄປທາງໃດ? ລົງມາຮອດທາງດ້ານລຸ່ມເນາະ. ອັນນີ້ເປັນບ້ານຂອງຊາວບ້ານເພິ່ນເນາະ ທີ່ເຮົາຖ່າຍຄລິບລົງມາແຕ່ທາງດ້ານເທິງ. ໂຮງຮຽນຕົວແບບສີຂຽວ ບ້ານອາງໍ ເມືອງຕາໂອ້ຍ. ທີມງານເຮົາກໍໄດ້ເດີນທາງລົງມາຮອດບ້ານອາງໍ ຊົນເຜົ່າປາໂກະ ຂຶ້ນກັບເມືອງຕາໂອ້ຍ ແຂວງສາລະວັນ. ເຊິ່ງວ່າບ້ານນີ້ເປັນໝູ່ບ້ານທີ່ຕັ້ງຢູ່ທ່າມກາງຫຸບເຂົາ ກະພື້ນທີ່ພື້ນເພກະຊິບໍ່ແຕກຕ່າງກັນຫຍັງກັບບ້ານຕຸງແຕງທີ່ໄດ້ເຮົາໄປມາ, ແຕ່ວ່າບ້ານນີ້ມີຄົນອາໄສຢູ່. ບ້ານນີ້ບໍ່ມີໄຟຟ້າເນາະ, ບໍ່ມີສັນຍານ ແລະ ເປັນບ້ານທີ່ວ່າເປັນບ້ານສຸດໝູ່ທີ່ຕັ້ງຢູ່ ໃກ້ກັບແມ່ນ້ຳສາຍເຊລະມັງ ຫຼືວ່າເປັນຍອດຂອງເຊລະມັງ ຈະຢູ່ບ້ານນີ້ເລີຍ. ແຕ່ເຮົາເດີນທາງມາຄັ້ງກ່ອນນັ້ນແລ້ວເນາະ ເດີນທາງກໍມາກັບທີມງານມາສຳຫຼວດກ່ອນ ແຕ່ຄັ້ງນີ້ເຮົາເດີນທາງມາກັບທີມງານ ຄືເກົ່າ ຄືເກົ່າ ບ່າວສີຫອມ ແລ້ວກໍບ່າວໂນດພາເລາະມື້ນີ້ເນາະ ພາເພິ່ນມາສຳຫຼວດເບິ່ງບ້ານເຮືອນ ຫຼືວ່າເບິ່ງວິຖີຊີວິດຂອງເຂົາເຈົ້າໃນເຂດນີ້. ເຊິ່ງວ່າບ້ານນີ້ນີ້ ຖ້າມີໄຟຟ້າເຂົ້າມານີ້ ຖືວ່າຄົບສຸດເລີຍເດ້ ແຕ່ວ່າເຂົາເຈົ້ານີ້ຈະບໍ່ວ່າໄດ້ມີໄຟຟ້າ ແຕ່ເຂົາເຈົ້າຈະໃຊ້ພະລັງງານໄຟຟ້າຈາກນ້ຳ ພີ່ນ້ອງເອີຍ ໂດຍທີ່ວ່າເຮົາບໍ່ຕ້ອງໄດ້ເສຍເງິນຫຼາຍເລີຍ. ນີ້ມາຊຸດກ່ອນນີ້ແມ່ນເຫັນເຂົາເຈົ້າຕາກແຂມເຕັມເລີຍເດີ່ນບ້ານນີ້ເນາະ ແຕ່ມາຊຸດນີ້ເຫັນເຂົາເຈົ້າຕາກຢາງໂບງພີ່ນ້ອງ. ແຖວນີ້ເຂົາເຈົ້າເຮັດຢາງໂບງຕາກແຫ້ງເນາະ ແລ້ວກໍອາດຈະເອົາໄປຂຶ້ນໄປຂາຍຢູ່ພຸ້ນ ບາງທີກໍມາຊື້ຢູ່ພີ້ນະ. ສ່ວນຫຼາຍນີ້ເຂົາເຈົ້າຈະເອົາຂຶ້ນໄປຂາຍ. ເຮົາມາກໍບໍ່ຄ່ອຍເຫັນກິດຈະກຳພໍປານໃດເນາະ ເນື່ອງຈາກວ່າເຂົາເຈົ້າພາກັນໄປຫາຟືນ ຫາປູ ຫາປາ ຕາມວິຖີຊີວິດພື້ນບ້ານຂອງເຂົາເຈົ້າ. ແຕ່ເຮົາ ກ່ອນແຕ່ເຮົາຊິໄປໃສມາໃສ ກ່ອນຊິຖ່າຍຄລິບ ກໍເຮົາຕ້ອງມາຫານາຍບ້ານເພິ່ນກ່ອນເນາະ. ອັນນີ້ຄືເຮືອນນາຍບ້ານເນາະ ມີເຄື່ອງ ເຄື່ອງນີ້ເຄື່ອງ ຕ້ອງຂໍຂອບອົກຂອບໃຈ ຂອບຄຸນ FC ຈາກປະເທດໄທທີ່ເພິ່ນຝາກເຄື່ອງມາ ກໍມີຜ້າຫົ່ມ ມີຜ້າສິ້ນ ຜ້າຖົງຫຍັງຕ່າງໆນີ້ແຫຼະ ປະມານນີ້. ແຕ່ຖ້າເຮົາເອົາມາເທົ່າທີ່ເຮົາເອົາມາໄດ້ເນາະ ເພາະວ່າສິ່ງຂອງຕ່າງໆທີ່ເຮົາເດີນທາງມານີ້ ລຳພັງແຕ່ລົດກັບຄົນນີ້ກໍອາດຊິບໍ່ລອດແລ້ວພີ່ນ້ອງເອີຍ. ເອົາ ນາຍບ້ານ ບ້ານສວນ ແຂງແຮງ ອັນນີ້ເດີ ເອົາມາຝາກ ບໍ່ມີຫຍັງ. ເອົາໃຫ້ນາຍບ້ານ ນາຍບ້ານຫຍັງກໍຜູ້ໜຶ່ງນັ້ນ ງິດ. ງິດນີ້ເດີ ເອົາໃຫ້ນາຍບ້ານງິດ. ນາຍບ້ານງິດຢູ່ບໍ່? ຢູ່ແຫຼະ ເພິ່ນຢູ່ອັນນັ້ນ ບ້ານເມຍ. ບໍ່ ນັ້ນ ຖ້າອັນນັ້ນເຮັດ ເຂົາເຮັດອັນນັ້ນ. ເຮັດຫຍັງ? ເຮັດເຮືອນໃໝ່. ໂອ້ ເຮັດເຮືອນໃໝ່. ໂດຍ. ໂອ້ ຢູ່ບ້ານໃດ? ບ້ານເອງ. ບ້ານເອງນີ້ຢູ່ນອກພຸ້ນບໍ່? ກາຍນັ້ນ ກາຍ. ອັນນີ້ເອົາມາຝາກເດີ ເອົາມາຝາກ ເຄື່ອງຂອງມາຝາກ ກໍຍັງແຕ່ໃໝ່ໆໝົດ ຜ້າຫົ່ມແມ່ນຫຍັງກະເນາະ ບໍ່ມີຫຍັງມາຝາກເດ້ ມີສ່ຳນີ້ເດ້. ດຽວຊິຂໍອະນຸຍາດພາທີມງານເລາະບ້ານຄືເກົ່າ. ໂດຍ ໂດຍ. ໂດຍ. ເຈົ້າກໍບໍ່ໄດ້ໄປໃສແລ້ວຫວາ? ພໍ່ບ້ານຍັງໜຸ່ມເນາະ ພໍ່ບ້ານເນາະ. ໂອ້ ຫາກັນຖືກຄັດເລືອກ ຍັງໂສດອີກໄດ໋ນີ້ໄດ໋. ຍັງໂສດບໍ່? ໂອ້ ພໍ່ບ້ານນີ້ກໍຍັງໂສດຢູ່ ບໍ່ທັນໄດ້ເມຍ. ພໍ່ບ້ານການນຳບ້ານ. ຖືວ່າເພິ່ນນີ້ແຫຼະເປັນໄກນຳທ່ຽວ. ຈັກຫຼັງຄາເຮືອນພໍ່ບ້ານ? ດຽວນີ້ 39 ຫຼັງຄາ. 39 ຫຼັງຄາ. 39 ຫຼັງຄາເຮືອນ ປະມານນີ້. ກໍເປັນໝູ່ບ້ານທີ່ວ່ານ້ອຍໆເນາະ. ແມ່ນ. ພໍດີ. ບ້ານນ້ອຍໆກອກຈອກ ຄັກອີ່ຫຼີເດ້. ໄປ ນີ້ ເລາະເບິ່ງເລີຍ. ອັນນີ້ເອົາໄປໄວ້ໂລດນີ້. ໄປໄວ້ເລີຍເນາະ. ເອີ ໄປໄວ້ເລີຍ. ຈາກທີ່ເຮົາ ເສັ້ນທາງ ອັນນີ້ຄືເສັ້ນທາງທີ່ເຮົາເດີນທາງມາ ມານີ້ ສ່ວນຫຼາຍປົກກະຕິນີ້ເຮົາຈະເຫັນເຂົາເຈົ້າຕາກແຂມໃນມາຍາມລະດູກ່ອນ ແຕ່ຕອນນີ້ນີ້ແມ່ນຕາກຢາງໂບງພີ່ນ້ອງ ປ່ຽນແປງແລ້ວດຽວນີ້ເນາະ. ໂອ້ ໂອ້ ມາບັດນີ້ເຮັດຢາງໂບງເນາະ ແຕ່ກ່ອນແຂມເນາະ. ນີ້ພີ່ນ້ອງ ອັນນີ້ແຫ້ງແລ້ວເນາະນີ້ເນາະ ແຫ້ງແລ້ວພີ່ນ້ອງ. ກຳລັງພາກັນ ພຸ້ນ ເອົາຊາກເຂົ້າເບືອອີກເນາະ ຕຳເນາະ. ໂອ້ ຊາກເຂົ້າເບືອນີ້ເຮັດທັງຕຳເຂົ້າພ້ອມເນາະ ທັງຕຳໄມ້ຢາງໂບງພ້ອມ. ຄັກອີ່ຫຼີພີ່ນ້ອງ. ມັນແໜ້ນເນາະ ມັນໜັກເນາະ. ມັນແໜ້ນ ມັນໜັກ. ເຂົາເຈົ້າອັນມາຊື້ຢູ່ພີ້ບໍ່? ໂອ້ ໂລເທົ່າໃດເຂົາເຈົ້າມາຊື້ຢູ່ພີ້? 4000. ໂອ້ ຂາຍແຫ້ງ 4000 ກີບ. ຂາຍແຫ້ງ 4000 ກີບພີ່ນ້ອງ. ນີ້ ຢາງໂບງ ຮູ້ບໍ່ເຂົາເຈົ້າເອົາໄປເຮັດຫຍັງນີ້ ຢາງໂບງນີ້? ແນ່ ເຫັນບໍ່ນີ້ ເກີບເຈົ້າໃສ່ນະແມ່ນແລ້ວນະ ຢາງໂບງແລ້ວນະ. ເຮັດເກີບ ເຮັດເກີບ ເຮັດທູບ ເຮັດຢາອູດຍຸງ ຫຼາຍໆຢ່າງໄດ໋ ຢາງໂບງນີ້ໄດ໋. ໂອ້ ຜູ້ ສະບາຍດີ ມາໃສນີ້? ຮະ? ໂອ້ ມາແຕ່ໄຮ່ບໍ່? ຮະ? ໂອ້ ມາແຕ່ໄຮ່ເນາະ. ແມ່ນ. ໂອ້ ພີ່ນ້ອງເອີຍ ມາແຕ່ເຮັດໄຮ່ເຮັດສວນນັ້ນນີ້ນາຍ. ໂອ້ ແລ່ນປົບ ແລ່ນປົບບ່າວຕຸກ ບ່າວຕຸກໄລ່ເລີຍພີ່ນ້ອງເນາະ. ພຸ້ນ ພາກັນມາແຕ່ໄຮ່ແຕ່ສວນເນາະ ບ້ານສວນ. ໂອ້ ເຮັດຮົ້ວເຮັດສວນເນາະ. ລົກມັນບໍ່? ປູກມັນເນາະ. ໂອ້ ນີ້ພີ່ນ້ອງ ນີ້ຄືບ້ານເຮືອນຂອງເພິ່ນຢູ່ໃນຊົນນະບົດ ໝູ່ບ້ານໃນຊົນນະບົດພີ່ນ້ອງເນາະ. ມາຍາມນີ້ ໂອ້ ຖືວ່າມີວຽກເຮັດຕະຫຼອດເລີຍນີ້. ຄືມາຍາມນີ້ນີ້ແມ່ນພາກັນຕັດໄມ້ຢາງໂບງທີ່ເພິ່ນປູກນີ້ ແລ້ວກໍເອົາມາຂູດຕາກແຫ້ງຂາຍ ກິໂລກຣາມໜຶ່ງແມ່ນ 4000 ກີບພີ່ນ້ອງ 4000 ກີບ. ນີ້ ເດີ່ນບ້ານນີ້ປຽບສະເໝືອນເປັນບ່ອນຕາກຢາງໂບງ ຕາກແຄມ ໃນຕາມແຕ່ລະລະດູການຂອງເຂົາເຈົ້າເນາະ. ກອງທຶນພັດທະນາໝູ່ບ້ານເພື່ອອະນຸລັກ ໂອ້ ບ້ານອາງໍ ເມືອງຕະໂອ້ຍ ແຂວງສາລະວັນ ຄືຊິແມ່ນອະນຸລັກປ່າໄມ້ປະມານນີ້ພີ່ນ້ອງ. ອັນນີ້ກໍເປັນອີກໝູ່ບ້ານໜຶ່ງ ແຕ່ວ່າເປັນບ້ານນ້ອຍເນາະ ມີພຽງ 39 ຫຼັງຄາເຮືອນບ້ານນີ້ ບ້ານບໍ່ໃຫຍ່ 39 ຫຼັງຄາເຮືອນ. ໂອ້ ມາບັດນີ້ຕາກຢາງໂບງເນາະ ມາແຕ່ກ່ອນນະຕາກແຄມເນາະ. ເອີ ມາຊຸດກ່ອນນະຕາກແຄມ ມາບັດນີ້ຕາກຢາງໂບງ. ໂອ້ ຄັກອີ່ຫຼີ ຄັກອີ່ຫຼີ ສະອາດເນາະ. ສິ່ງທີ່ທ່ານຜູ້ຊົມແນມເຫັນໝູ່ບ້ານເຂົາເຈົ້ານີ້ສະອາດງາມຕາອີ່ຫຼີເດ້ ມີພຽງ 39 ຫຼັງຄາເຮືອນເນາະ. ບໍ່ເຫັນເຂົາເຈົ້າຕຳເຂົ້າເລີຍເນາະ ຍາມນີ້ເນາະ. ຕອນເຊົ້າບໍ່ເຂົາເຈົ້າຕຳ? ຕອນເຊົ້າແຫຼະ. ໂອ້ ຕອນເຊົ້າຕຳເຂົ້າ ຕອນແລງບໍ່ມີເນາະ. ຮ້ອນຄືກັນເນາະທາງນີ້ເນາະ. ຜູ້ ສະດວກສະບາຍພີ່ນ້ອງ ຜູ້ ມີນ້ຳເປີດກັອກມາຕັ້ງແຕ່ເທິງພູເລີຍ ສະບາຍພີ່ນ້ອງ. ຢາກຊົມໃຊ້ນ້ຳກໍມີເລີຍ ຄັກອີ່ຫຼີພີ່ນ້ອງ ບ້ານນີ້. ອັນນີ້ຮ້ານນີ້ເຂົາເຈົ້າເຮັດຕາກຫຍັງ? ຮ້ານສູງໆນີ້ ຕາກຫຍັງອັນນີ້? ຕາກເຂົ້າບໍ່? ແມ່ນ ຕາກເຂົ້າ. ໂອ້ ຕາກເຂົ້າຕາກແຄມເນາະ. ແມ່ນ. ໄດ້ໝົດເລີຍເດ້ພີ່ນ້ອງນີ້ ຕາກເຂົ້າຕາກແຄມ. ແຕ່ວ່າຢາງໂບງນີ້ຕາກນີ້ແຫຼະ ຕາມຂີ້ດິນຕາມພື້ນນີ້ແຫຼະພີ່ນ້ອງ ກໍໄດ້. ໂອ້ ຄັກ ມີນ້ຳ ແລ້ວກໍມີຫ້ອງນ້ຳຄົບຊຸດເລີຍເດ້ ບ້ານເພິ່ນນີ້ເດ້. ໂອ້ ໂອ້ ບາງຄົນກໍມີຈະເປັນເຮືອນແອ້ມຝາກະແຕະເນາະ. ຖ້າຫາເງິນຫາຄຳໄດ້ຫຼາຍແລ້ວກໍຈະໃຫ້ເປັນເຮືອນຝາໄມ້ແປ້ນນີ້ ເພາະວ່າເຂດນີ້ກໍປ່າໄມ້ກໍອຸດົມສົມບູນຢູ່. ຂໍພຽງແຕ່ເຮົາດຸເຮົາໝັ່ນຫາເງິນຫາຄຳໄດ້ ແລ້ວກໍພາກັນປຸກເຮືອນຍາວ ຫຼັງເຮືອນງາມໆ ຄືຈັ່ງຊີ້ເນາະ. ນີ້ ຄັກອີ່ຫຼີບ້ານເພິ່ນນີ້ພີ່ນ້ອງເອີຍ. ໄປ ມາພີ້ ມາສຳພາດເພິ່ນ. 2019 ໂອ້ ການຊວນ 2019 2020 ເຫັນບໍ່ ຮູບເຈົ້າອອກໂທລະພາບນັ້ນ? ມີບໍ່? ເຫັນບໍ່? ບໍ່ ຢູ່ເຮົາບໍ່ມີນະ. ບໍ່ ເຮົາບໍ່ມີ ນັ້ນເຈົ້າບໍ່ເບິ່ງນັ້ນ. ເບິ່ງໂທລະທັດເຫັນ. ເຫັນບໍ່? ເຫັນບໍ່ ຄົນເວົ້ານັ້ນ? ຄົນເວົ້າວ່າເຫັນເຈົ້ານີ້ ເຫັນບໍ່? ເຫັນ. ຕອນເຮົາຖາມຄ່າດອງນັ້ນ ເອົາເມຍສອງໄດ້ນັ້ນ. ມີເພິ່ນບອກບ້ານເຈົ້າໄດ້. ເອີ ເຂົາເວົ້າວ່າເອົາເມຍສອງບ້ານເຈົ້າໄດ້ເນາະ. ແມ່ນແຫຼະ. ເອີ ອອກຄລິບເລີຍເຈົ້າ. ໂອ້ ມາຊຸດນີ້ຫຼໍ່ກວ່າເກົ່າເນາະ. ແມ່ນແລ້ວ ແມ່ນແລ້ວ. ບໍ່ໄດ້ໄປໃສບໍ່ຖົງມືນີ້? ເອົາເມຍສອງກໍໄດ້. ບໍ່ ໄປຕອນນີ້ ຕອນເວັນນີ້ ມາແຕ່ລວມຢູ່ເມືອງຕະໂອ້ຍ. ໂອ້ ໄປລວມຢູ່ຕະໂອ້ຍພຸ້ນ. ໂອ້ ພໍ່ເຖົ້າໄປລວມ ຫາກະມານີ້ເພິ່ນວ່າເນາະ. ຫາກະມາແລ້ວ. ລົດຈັກເນາະ ຂີ່ລົດຈັກໄປ. ຄົນຂັບເຮີ ລູກຫຼານຂັບເຮີບໍ່? ລູກເຂີຍໄປຂັບ ໄປສົ່ງ. ລູກເຂີຍຂັບລົດໃຫ້. ບໍ່ແມ່ນລູກເຂີຍ ລູກຊາຍ. ໂອ້ ລູກຊາຍ ລູກຊາຍຍັງ ລູກຊາຍຂັບລົດໄປສົ່ງ. ຍັງໂສດ ບໍ່ທັນໄດ້ລູກເຂີຍເນາະ. ແມ່ນແຫຼະ. ເອົ້າ ໃຜຈະເປັນໃຜບ້ານນີ້ກໍມາເດີນີ້. ຈ້າ ຈ້າ. ເອີ ມາເປັນໃຜພໍ່ເຖົ້າເພິ່ນນີ້. ພໍ່ເຖົ້າເພິ່ນຢູ່ບ້ານນີ້ແຫຼະ. ວ່າທຳມະຊາດບ້ານເຈົ້າງາມ. ໂອ້ ສຸດຍອດເລີຍ. ຖ້າວ່າມາຍາມຝົນນີ້ແຮງເຕັກເນາະ ທຳມະຊາດນີ້ແຮງງາມເລີຍ. ຜູ້ສາວໄປໃສໝົດແລ້ວບ້ານນີ້? ບໍ່ ຊ່ວງນີ້ເຂົາໄປຮັບຈ້າງ. ໄປຮັບຈ້າງຢູ່ໃສ? ຢູ່ນັ້ນ ສາລະວັນກໍມີ ຢູ່ນັ້ນ ອຸດອນກໍມີ. ໂອ້ ໄປເຮັດວຽກມາແລ້ວ. ແມ່ນ. ໄປເຮັດວຽກຫຍັງ? ສວນກ້ວຍ. ເຮັດວຽກສວນກ້ວຍ. ແມ່ນ. ໄປປູກກ້ວຍ ໄປຕັດກ້ວຍ. ແມ່ນ. ໂອ້ ປະມານນີ້ພີ່ນ້ອງ ໄປປູກກ້ວຍ ໄປຕັດກ້ວຍເນາະ. ເອົ້າ ອັນນັ້ນເມຍເຂົາບໍ່ນະ? ນີ້ລົງມານີ້ ຜູ້ສາວ. ຜູ້ສາວບໍ່? ແມ່ນ. ໂອ້ ເຂົາຊິຖ່າຍຢູ່ບໍ່? ເຂົາໃຫ້ຢູ່ດອກເນາະ. ໄປເບິ່ງກ່ອນພີ່ນ້ອງ. ມາແຕ່ໄຮ່ແຕ່ສວນແລ້ວກໍລ້າງຖ້ວຍລ້າງບ່ວງ. ສະບາຍດີ. ໂອ້ ມາ ໂອ້ ສະບາຍດີ. ໂອ້ ມາແຕ່ໃສນີ້ຫະ? ມາແຕ່ສວນບໍ່? ມາແຕ່ເຮັດໄຮ່ບໍ່? ຮະ? ບໍ່ໄດ້ໄປໃສ. ໂອ້ ຢູ່ເຮືອນ. ເອົາ ຄືແຕ່ງໂຕຄືມາແຕ່ໄຮ່ນີ້? ເອີ ຮະ? ເອີ ຜູ້ສາວເພິ່ນຂີ້ອາຍໜ້ອຍໜຶ່ງພີ່ນ້ອງ. ຊື່ຫຍັງເຈົ້ານະ? ຊື່ຕາ. ຊື່ຕາ. ເອີ ໂອ້ ຍັງຮຽນໜັງສືຢູ່ບໍ່? ບໍ່ ອອກແລ້ວ. ອອກແລ້ວ. ໂອ້ ຢູ່ບ້ານເຮັດຫຍັງ? ຢູ່ບ້ານທຸກມື້? ເຮັດວຽກ. ເຮັດວຽກນີ້ແຫຼະ ຊ່ວຍພໍ່ຊ່ວຍແມ່ແຫຼະເນາະ. ໂອ້ ອາຍຸຈັກປີແຫຼະສາວຕາ? 15 ປີ. 15 ປີ. ໂອ້ ເຮັດວຽກ ບໍ່ໄດ້ໄປທຳງານເນາະ ບໍ່ໄດ້ໄປທຳງານຄືໝູ່ເນາະ. ບໍ່. ໂອ້ ເພິ່ນບໍ່ໄດ້ໄປທຳງານ ຢູ່ເຮືອນເຮັດວຽກຊ່ວຍພໍ່ຊ່ວຍແມ່ເນາະ. ຈະເປັນລູກສາວກົກບໍ່? ບໍ່ ລູກສາວກາງ. ໂອ້ ນີ້ພີ່ນ້ອງ ຜູ້ຈົບຜູ້ງາມ ດອກໄມ້ບານປ່າອີ່ຫຼີເດ້ນີ້. ເຈົ້າກໍຮູ້ຢູ່ບໍ່ວ່າເຈົ້າງາມ? ຮະ? ບໍ່? ສາວງາມວ່າຈັ່ງໃດ ຜູ້ສາວງາມ? ງາມ. ຮະ? ຜູ້ສາວງາມວ່າຈັ່ງໃດ? ເອົາລຶບໍ່? ຮະ? ເດວ. ໂອ້ ເດວ ແລ້ວຜູ້ສາວງາມເນາະ. ອາຍຸ 15 ປີພີ່ນ້ອງ ກຳລັງເປັນສາວຂຶ້ນໃໝ່. ນີ້ ສາວຈົບສາວງາມ ແຕ່ລະມື້ນີ້ເຮັດວຽກຢູ່ເຮືອນຢູ່ຊານ. ເຮືອນເຈົ້າກໍຖາກຢາງໂບງບໍ່? ແມ່ນ. ຖາກຄືກັນເນາະ. ໂອ້ ຮຽນໜັງສືໄປຮຽນຢູ່ໃສແດ່? ຈົບຫ້ອງໃດເຈົ້າ? ຫ້ອງ ປ.5. ໂອ້ ຈົບຢູ່ບ້ານນີ້ລະ. ແມ່ນ. ໂອ້ ຈົບຫ້ອງ ປ.5 ພີ່ນ້ອງເນາະ. ເຮັດວຽກເຮັດງານຊ່ວຍພໍ່ຊ່ວຍແມ່ ຢູ່ເຮືອນນີ້ແຫຼະ ບໍ່ໄດ້ໄປໃສ. ອັນນີ້ຄືດອກໄມ້ງາມບານປ່າພີ່ນ້ອງ. ໃສເຮືອນເຈົ້າ? ຫຼັງໃດ? ໂອ້ ນີ້ບໍ່? ຢູ່ກັນຈັກຄົນ? ຄົນ. ຫົກຄົນ. ໂອ້ ຫົກຄົນ. ມີນ້ອງບໍ່ເຈົ້າ? ມີ. ໂອ້ ຜູ້ຍິງຜູ້ຊາຍ? ຜູ້ຍິງກໍໜຶ່ງ ຊາຍກໍໜຶ່ງ. ໂອ້ ຍິງໜຶ່ງຊາຍໜຶ່ງບໍ່? ໂອ້ ທັງໝົດຫົກຄົນຢູ່ນຳກັນເນາະພີ່ນ້ອງເນາະ. ເພິ່ນບໍ່ໄດ້ໄປໃສ ມື້ນີ້ເພິ່ນຢູ່ເຮືອນຢູ່ບ້ານ. ເຄີຍເຫັນອ້າຍຢູ່ບໍ່? ບໍ່. ບໍ່ເຄີຍ. ເອົາ ອ້າຍມາຊຸດກ່ອນ ເຈົ້າໄປໃສ? ເຮົາມີແຕ່ລົງເຮັດມັນ. ໂອ້ ເຈົ້າໄປເຮັດສວນມັນ ຕອນອ້າຍມາຊຸດກ່ອນນະເດ້. ຫວ່າງໃດເນາະ ອ້າຍມາຕອນນະ ຄືວ່າ ອ້າຍອັນນັ້ນ ຕອນເຊົ້າກໍບໍ່ເຫັນເຈົ້າຄືກັນເນາະ. ອ້າຍມາຖ່າຍຄລິບຕອນເຊົ້າກໍບໍ່ເຫັນເຈົ້າເນາະ. ເຈົ້າໄປໃສຊັ້ນນະ ຕອນເຊົ້າໆ ຢູ່ເທິງເຮືອນ? ໄປໃສຫັ້ນ ນອນ. ຍັງບໍ່ຕື່ນບໍ່? ພີ່ນ້ອງ ຜູ້ຈົບຜູ້ງາມອີ່ຫຼີມາ. ເຂົາເຈົ້າເວົ້າວ່າສາວບ້ານນີ້ນີ້ງາມ ກໍສົມຊື່ອີ່ຫຼີເດ້ພີ່ນ້ອງເອີຍ. ສາວງາມບ້ານປ່າອີ່ຫຼີ. ເຄີຍໄປໃນເມືອງຢູ່ບໍ່? ບໍ່ເຄີຍເລີຍ. ໄປຮອດໃສສູງສຸດນະ? ເຈົ້າໄປໄກຮອດໃສ? ບໍ່ໄດ້ໄປເລີຍ. ບໍ່ໄດ້ໄປເລີຍ. ຢູ່ແຕ່ນີ້ແຫຼະ. ຢູ່ແຕ່ຢູ່ບ້ານ. ໂອ້ ບັດສົມມຸດວ່າເຮົາຢາກຊື້ເຄື່ອງຊື້ຫຍັງໃນສະ ເຄື່ອງນຸ່ງຂອງຖື ໄປຊື້ ໄປເອົາຢູ່ໃສ? ໄປຊື້ຢູ່ໃສ? ໄປຊື້ຢູ່ເມືອງ. ຢູ່ເມືອງ. ອາໄສວ່າບໍ່ເຄີຍໄປເມືອງ. ມີແຕ່ສອງສາມເທື່ອ. ໂອ້ ຫາກໍໄປສອງສາມເທື່ອໜຶ່ງ ແລ້ວກໍບໍ່ໄດ້ໄປເລີຍເນາະ. ໂອ້ ນີ້ພີ່ນ້ອງ ປົກກະຕິກໍຢູ່ເຮືອນເຮັດສວນມັນ. ດຽວນີ້ໄດ້ສະເຮັດສວນມັນຄືກັນບໍ່? ແມ່ນ. ເອົາ ໄກບໍ່ສວນມັນເຈົ້າ? ໄກ. ໄກເນາະ. ເຈົ້າບໍ່ຕ້ອງອາຍເດີ ອ້າຍສຳພາດເດີ. ມື້ໜ້າອ້າຍມາສຳພາດໃໝ່ອີກ. ຢ່າແລ່ນໜີອ້າຍເດີມື້ໜ້າເດີ. ອັນນີ້ ໂອ້ ເພິ່ນຮຽນໜັງສືຈົບ ປ.5 ພີ່ນ້ອງເນາະ. ໜຶ້ງເຂົ້າແລ້ວບໍ່? ໜຶ້ງລະ. ອ້າຍຊິເອົາຂະໜົມໃຫ້ກິນ ເອົາບໍ່? ເອົາເນາະ. ດຽວເອົາຂະໜົມໃຫ້ຜູ້ສາວກ່ອນ. ແຕ່ເປັນຂະໜົມຮ່ອນນີ້ແຫຼະ ຂະໜົມອົມນີ້ແຫຼະ ອົມຍິ້ມ ຂະໜົມອົມຍິ້ມ. ນີ້ ເອົາຂະໜົມໃຫ້ຜູ້ສາວກ່ອນ ດຽວຈະໄປແຈກເດັກໆອີກ. ຜູ້ສາວຫຼາຍບໍ່ບ້ານເຈົ້າ? ຫຼາຍບໍ່? ໂອ້ ຜູ້ສາວກໍຫຼາຍເພິ່ນຢູ່ບ້ານນີ້. ລ້າງຖ້ວຍລ້າງບ່ວງ ແຕ່ລະມື້ເຈົ້ານະບໍ່ເຮັດວຽກ ແມ່ນບໍ່? ໂອ້ ໃສນໍຂະໜົມນີ້ ຈົກຍາກອີ່ຫຼີ. ໂອ້ ສະແດງວ່າເຈົ້ານີ້ເປັນລູກສາວທີ່ວ່າຕ້ອງເຮັດວຽກເຮັດງານຊ່ວຍເນາະ. ຊ່ວຍພໍ່ແມ່ໄດ້ນີ້ໄດ້. ສາວງາມບ້ານປ່າອີ່ຫຼີ. ບໍ່ມີຫຍັງມາຝາກມາຕ້ອນເດີ ຂະໜົມນ້ອຍໆ ນ້ອຍບໍ່ຫຼາຍ. ນີ້ ສາວງາມບ້ານປ່າ ມື້ໜ້າຊິມານອນຖ່າຍຄລິບຢູ່ພີ້ມື້ໜ້ານີ້. ມື້ນີ້ໄປກັບມື້ນີ້. ອາບນ້ຳຢູ່ນີ້ເລີຍເພິ່ນວ່າ. ບ່ອນອາບນ້ຳອາບໃນ ບາງຄົນກໍຈະອາບຢູ່ນີ້ ບາງຄົນກໍອາບຢູ່ນ້ຳເຊ ສາຍເຊ ສາຍເຊລະມັງ. ບັດເວລາຖ້າເຈົ້າໄປຫາກິນ ຖ້າເຈົ້າໄປຫາຢູ່ໃສ? ໃສຫຍັງ? ວ່າບັດໄປຫາກິນນະ ລົງເຊພຸ້ນບໍ່? ບັດສົມມຸດຢາກກິນປານະ. ໄປຫາຢູ່ນ້ຳ. ໂອ້ ລົງນ້ຳເລີຍ ໄປຫາຢູ່ນ້ຳເຊເລີຍເນາະ. ໂອ້ ລຸ້ນນີ້ແບບເຮົາລ້າງຖ້ວຍນີ້ບໍ່ຈຳເປັນຕ້ອງມີແຟັບ ມີສະບູ ມີຫຍັງໃສ່ເລີຍເນາະ. ເຮົາລ້າງແບບທຳມະຊາດເລີຍບໍ່? ແມ່ນ. ລ້າງແບບທຳມະຊາດເລີຍພີ່ນ້ອງ. ແບບສະບາຍໆເລີຍເດ້ ສາວບ້ານປ່າປານນັ້ນ. ສາວຕາແມ່ນບໍ່ເຈົ້າ? ນ້ອງຕາພີ່ນ້ອງເນາະ ແກ້ວຕາໜ້າຮັກອີ່ຫຼີນີ້. ແໝ ເວລາຍິ້ມແຮ່ງມີສະເໜ່ພີ່ນ້ອງເອີຍ. ຕົວຈິງລາວງາມໆເດ້. ເວລາລາວຍິ້ມນີ້ ປາດໂທ້ FC ເຫັນນີ້ ແຕ່ລະຄົນນີ້ຖືວ່າຖືກມົກຖືກໃຈເລີຍແຫຼະເນາະ. ນ້ອງງາມອີ່ຫຼີເດ້ພີ່ນ້ອງ. ມາຊຸດກ່ອນບໍ່ເຫັນເພິ່ນ ຖືວ່າມາຊຸດນີ້ນີ້ ໄດ້ເຫັນໜ້າເພິ່ນນີ້ ຖືວ່າບຸນວາສະໜາເດ້ນີ້. ໄດ້ເຈີສາວງາມບ້ານປ່າ ແຫ່ງບ້ານອາງໍ ພີ່ນ້ອງເນາະ. ສາວບ້ານອາງໍ ອາງໍ. ເຮືອນເຈົ້າມີໂທລະທັດບໍ່ເຮືອນເຈົ້າ? ມີບໍ່? ມີເນາະ. ໂອ້ ບາງເທື່ອຄລິບນີ້ນີ້ຊິໄດ້ອອກອັນໂທລະພາບຊ່ອງ 9 ນະຄອນຫຼວງພຸ້ນເດ້. ຊ່ອງລາວໄດ໋ ຊ່ອງ 9 ນັ້ນ ເຄີຍເບິ່ງບໍ່? ເຄີຍເດ້. ເຄີຍເນາະ. ເຫັນໜ້າຕົວເອງ. ເຫັນໜ້າຕົວເອງບໍ່? ນີ້ສາວງາມບ້ານປ່າພີ່ນ້ອງ. ຢູ່ໃນເທື່ອນີ້ກໍໄດ້ເຫັນອີກນີ້. ເຫັນແລ້ວ. ເຫັນໜ້າຕົວເອງອອກແລ້ວນະ. ມີໂທລະສັບບໍ່ເຈົ້າກະ? ມີບໍ່? ມີ. ບັດສົມມຸດວ່າເຮົາຢາກຫຼິ້ນຢູທູບ ຫຼືວ່າຢາກໄປແຊັດຫາໝູ່ ໄປແຊັດຢູ່ໃສ? ໄປແຊັດຢູ່ເທິງ ເທິງພູພຸ້ນ. ໂອ້ ສະແດງວ່າມີເຟສແມ່ນບໍ່? ມີ. ຫຼິ້ນເຟສຄືກັນເນາະ. ໂອ້ ໜ້ອຍຢາກໄດ້ເດ້ເຟສເຈົ້ານີ້ນະ. ແນວໃດເນາະເຟສເຈົ້ານີ້? ຫາ ຊື່ແນວໃດ? ໃຫ້ໄດ້ບໍ່? ໄດ້ບໍ່? ໂອ້ ໃຫ້ໄດ້ຄືກັນພີ່ນ້ອງເອີຍ. ມາເຫັນແລ້ວກໍບໍ່ໄດ້ຢາກໄປເລີຍ ບໍ່ຕຸກກໍໄດ້ນັ່ງເຝົ້າຢູ່ນີ້ແຫຼະ. ລ້າງຖ້ວຍແລ້ວໄປເຮັດຫຍັງຕໍ່ບັດນີ້? ຢາງບົງ. ໂອ້ ໄປກູ້ຢາງບົງ. ໂອ້ ໄປກູ້ຢາງບົງ. ເອົ້າ ດຽວອ້າຍຂໍຢູ່ນຳເລີຍເດີ ຂໍເບິ່ງເຈົ້າກູ້ຢາງບົງເດີ. ໄດ້ບໍ່? ໄດ້ເນາະ. ເອົ້າ ຄລິບນີ້ມາເຫັນສາວງາມບ້ານປ່າແລ້ວ ບໍ່ໄປໃສແລ້ວພີ່ນ້ອງເອີຍ. ຈັກໜ້ອຍເພິ່ນຊິກູ້ຢາງບົງອີກ. ກູ້ກັບໃຜຢາງບົງ ຄົນດຽວເລີຍບໍ່? ນຳໝູ່. ໂອ້ ມີໝູ່ອີກບໍ່? ເອົາ ຜູ້ນັ້ນເອົາຜົວໄດ້ເນາະ ຜູ້ນັ້ນເນາະ. ນີ້ໆ ຜູ້ນີ້ ແມ່ນບໍ່? ອ້າຍນ້ອງກັນບໍ່? ແມ່ນ. ຄືໜ້າຕາຄືກັນ ແມ່ນບໍ່? ແມ່ນ. ອ້າຍນ້ອງກັນ. ລາວເປັນເອື້ອຍບໍ່? ນ້ອງ. ຮະ? ລາວເປັນນ້ອງ. ລາວເປັນນ້ອງເຈົ້າ? ເອີ. ນ້ອງລູກປ້າລູກລຸງນີ້ບໍ່? ເອີ. ໂອ້ ສົມພໍ່ຄືກັນເນາະ. ຂ້ອຍມາຊຸດກ່ອນລາວມາ ຂ້ອຍມາມື້ອັນລາວເອົາຜົວນັ້ນແຫຼະຂ້ອຍມາ ມື້ລາວ ເຂົາເຈົ້າມາຂໍນະ ແມ່ນບໍ່? ແມ່ນ. ເຈົ້າໄປໃສມື້ນັ້ນ? ຍັງຢູ່ບ້ານນີ້ແຫຼະ. ເອີ ຫາ ເຈົ້າຄືບໍ່ເຫັນອ້າຍຊັ້ນນະ? ເຫັນແລ້ວ. ເຫັນບໍ່? ເຫັນ. ໄປເຫັນແລ້ວແຮ່ງປົບຂຶ້ນເທິງເຮືອນແລ້ວເນາະ. ແລ່ນລີ້ເລີຍເນາະ. ນ້ອງສາວເພິ່ນ ອັນນັ້ນເພິ່ນແຮ່ງປົບບ່າວຕຸກເລີຍພີ່ນ້ອງເອີຍ ເພິ່ນລີ້ເນາະ. ອັນນີ້ແຫຼະສາວບ້ານອາງໍ ເຂົາເອີ້ນວ່າຊ້າງເຜືອກໃນປ່າເລິກພີ່ນ້ອງ. ນີ້ ໃນປ່າດົງພົງໄພນີ້ຈະມີດອກໄມ້ບ້ານປ່າເນາະ ທີ່ອາໄສຢູ່ທ່າມກາງຫຸບເຂົາຄືຈັ່ງຊີ້ພີ່ນ້ອງ. ມື້ນີ້ໄດ້ມີໂອກາດເດີນທາງມາ ແລ້ວມາສຳພາດນ້ອງສາວເພິ່ນເນາະນີ້. ແຕ່ລະມື້ແຕ່ລະເວັນເຂົາເຈົ້າຕື່ນເຊົ້າມາເນາະ ຕອນເຊົ້າຕອນແລງ ເຂົາເຈົ້າຈະພາກັນປັດກວາດເດີ່ນບ້ານເດ້. ຕອນເຊົ້າໆມານີ້ເຫັນຄືຊິແມ່ນແມ່ເຈົ້າເນາະ ປັດກວາດເດີ່ນບ້ານແຕ່ເຊົ້າເນາະ. ໂອ້ຍ ຂ້ອຍຢາກໃຫ້ເຈົ້າປັດເດ້ ເງີຍໜ້າໃຫ້ອ້າຍເຫັນແດ່ລະ. ໂອ້ຍ ຜູ້ສາວຜູ້ງາມນີ້ກະເນາະ. ນີ້ ມື້ອື່ນເຊົ້າ ຕອນເຊົ້າເຈົ້າກໍປັດກວາດແລ້ວເນາະ ເດີ່ນບ້ານເນາະ ແມ່ນບໍ່? ແມ່ນ. ສະອາດເນາະບ້ານເຈົ້າເນາະ ມີແຕ່ຄົນດຸເນາະ ມີແຕ່ຄົນດຸຄົນໝັ່ນ ເຮັດວຽກເຮືອນວຽກຊານພີ່ນ້ອງເອີຍ. ນ້ຳອັນນີ້ເສຍເງິນບໍ່? ຮະ? ນ້ຳອັນນີ້ມາຕໍ່ມາໃສ ເທິງພູ? ບໍ່. ມາແຕ່ໃສນີ້? ນ້ຳອັນນີ້ ບໍ່ໄດ້ໄປໃສ. ຕໍ່ມາແຕ່ອ່າງນີ້ບໍ່? ນ້ຳນີ້ ນ້ຳນີ້ເດີ ນ້ຳນີ້ມາແຕ່ພູ. ໂອ້ ມາແຕ່ພູ. ຕໍ່ລົງມາແຕ່ພູເລີຍພີ່ນ້ອງ. ສະບາຍເນາະ ບໍ່ໄດ້ເສຍຄ່າໄຟຟ້າອີກເນາະ. ບໍ່. ສະບາຍ. ໄຟຟ້າເຮືອນເຈົ້າກໍມີບໍ່? ບໍ່ມີ. ບໍ່ມີໄຟຟ້າ. ໄຟຟ້າພະລັງງານອັນຈາກນ້ຳນັ້ນເດ້ ມີບໍ່? ເອົາກາງຄືນເຮັດແນວໃດຊັ້ນນະ? ມີແຕ່ພູນີ້ແຫຼະ. ເອົາ ໂອ້ ວ່າໄຟເດ້ຊະກາງຄືນ. ໂອ້ ໄຟນີ້ຕໍ່ນີ້ ນີ້ເນາະ ນີ້ໆ ເຫັນແລ້ວ ພະລັງງານນ້ຳເນາະ ຕໍ່ຂຶ້ນມາເປັນໄຟຫັ້ນເດ້ ມັນກະຮຸ່ງຢູ່ດອກເນາະ. ບັດສາກໂທລະສັບໄປສາກຢູ່ໃສ? ສາກຢູ່ເຮືອນແຫຼະ. ໂອ້ ມີບ່ອນສາກເນາະ. ສາກຢູ່ເຮືອນໄປຫຼິ້ນຢູ່ນອກ. ມື້ໜຶ່ງອອກໄປຫຼິ້ນຈັກເທື່ອໂທລະສັບ? ສອງສາມມື້. ສອງສາມມື້ໄປເທື່ອໜຶ່ງ. ໂອ້ ອອກໄປແຕ່ລະເທື່ອໄປເຮັດອີ່ສັງ? ໄປເບິ່ງໜັງ. ໄປເບິ່ງໜັງ. ດຽວແຊັດຫາຜູ້ບ່າວບໍ່ແມ່ນບໍ່? ຮະ? ບໍ່ມີ. ບໍ່ມີ. ຜູ້ຈົບຜູ້ງາມມື້ນີ້ບໍ່ມີຜູ້ບ່າວ ແມ່ນບໍ່? ນີ້ພີ່ນ້ອງ ນ້ອງຕາ ຈື່ໄວ້ເດີ ມາມື້ໜ້າຊິມາຖາມຫາເດີ. ຊິມາຖາມຫານ້ອງຕາຢູ່ໃສ. ຈັກໜ້ອຍເວົ້າບໍ່ໄດ້ເດ້ ປະມານອີກຫ້າຫົກມື້ນີ້ອ້າຍມາອີກເດ້ນີ້. ອັນນີ້ມາສຳຫຼວດກ່ອນ ພາໝູ່ມາ. ໂອ້ ຄືຊິຂາວຄັກເນາະ ຝາໝໍ້ເຈົ້າເນາະ. ຖູພັດຕະຫຼອດພີ່ນ້ອງເອີຍ. ປົກກະຕິຢູ່ເຮືອນກໍມີແຕ່ເຈົ້າເນາະເຮັດວຽກເນາະ. ຜູ້ອື່ນກໍມີ. ຜູ້ອື່ນກໍມີ. ແຕ່ມື້ນີ້ບໍ່ໄດ້ໄປໃສແມ່ນບໍ່ ຈັ່ງໄດ້ເຮັດວຽກນີ້? ພໍ່ແມ່ໄປໃສ ພໍ່ແມ່? ໄປດົກມັນ. ໂອ້ ເຈົ້າເລີຍຢູ່ເຮືອນ? ຂ້ອຍພັກມື້ນີ້. ໂອ້ ມື້ນີ້ເມື່ອຍພັກ. ບໍ່ຢາກໃຫ້ອ້າຍໄປຊ່ວຍບໍ່? ຮະ? ໃຫ້ອ້າຍໄປຊ່ວຍຢູ່ບໍ່? ຮະ? ບໍ່ຕ້ອງຊ່ວຍກໍໄດ້. ບໍ່ຕ້ອງຊ່ວຍກໍໄດ້. ເປັນຫຍັງບໍ່ໃຫ້ໄປຊ່ວຍ? ອາຍບໍ່? ຮະ? ບໍ່ຕ້ອງຊ່ວຍກໍໄດ້ ເພິ່ນວ່າອາຍ. ໂອ້ ໄປຫຼາຍຄົນກໍແຮ່ງແລ້ວໄວແຫຼະເນາະ. ເນາະ. ແມ່ນ. ສາວຕາ ຜູ້ໃດຕັ້ງຊື່ໃຫ້ນີ້ ສາວຕານີ້ ພໍ່ແມ່ບໍ່? ໂອ້ ເນາະ ຜູ້ຈົບຜູ້ງາມເນາະ ຊື່ຕາ ຕາ ຊື່ວ່າແກ້ວຕາດວງໃຈເດ້ນີ້ເນາະ. ເຂົາເຈົ້າຮັກເຂົາເຈົ້າແພງນະ ເຂົາເຈົ້າຈຶ່ງຕັ້ງຊື່ແກ້ວຕາ. ອາຍຸ 15 ປີ ພີ່ນ້ອງເນາະ. ເພິ່ນເວົ້າລາວເກັ່ງໆເນາະ ເຂົ້າໃຈໝົດແມ່ນບໍ່ ອ້າຍເວົ້ານີ້ ເຂົ້າໃຈເນາະ. ຈັກໜ້ອຍອ້າຍຊິຖ່າຍເຈົ້າກູ້ນີ້ເດ້ ເຈົ້າຊິເກັບອັນນີ້. ຈັກໂມງເຈົ້າຊິເກັບນີ້? 5 ໂມງ. 5 ໂມງບໍ່? ຈັກໜ້ອຍເອົາມາຖ່າຍເດີ. ອ້າວ ຜູ້ນີ້ຄືຢູ່ພີ້ແຫຼະ ບໍ່ແມ່ນບໍ່ ເຮືອນລາວຢູ່ພຸ້ນ? ຮະ? ໂອ້ ລາວເອົາຜົວມາຢູ່ນີ້ ມາຢູ່ເຮືອນຜົວ. ບໍ່ແມ່ນອ້າຍມາຊຸດໜ້າເຈົ້າກໍຊິເອົາຜົວຄືກັນບໍ່? ຮະ? ມີ. ຢ້ານວ່າມາຊຸດໜ້າເອົາຜົວແຫຼະ. ບໍ່ເອົາງ່າຍຕິເນາະ. ມີຜູ້ລົມແລ້ວບໍ່? ບໍ່ມີເນາະ. ໂອ້ຍ ຜູ້ຈົບຜູ້ງາມປານນີ້ເນາະ ສາວງາມບ້ານປ່າ ພີ່ນ້ອງເອີຍ. ໂອ້ ລູກສາວງາມເນາະ. ນີ້ເພິ່ນເຮັດວຽກເຮືອນວຽກຊານແລ້ວ ເພິ່ນກະເອົາເຄື່ອງຂຶ້ນເຮືອນນີ້ ຈັກໜ້ອຍເພິ່ນຊິເກັບຢາງໂບງ ພີ່ນ້ອງເນາະ. ຂຶ້ນແລ້ວ ສາວງາມ ນ້ອງຕາ ສາວງາມບ້ານປ່າ ນ້ອງເອີຍ ຜູ້ຈົບຜູ້ງາມອີ່ຫຼີເດ້ພີ່ນ້ອງເນາະ. ບ່າວຕຸກເດີນທາງມາຕອນນັ້ນບໍ່ເຫັນ ແຕ່ມາຊຸດນີ້ເຫັນເພິ່ນກຳລັງລ້າງຖ້ວຍ ກໍເລີຍໄປດັກຢູ່ນັ້ນຊະ. ອ້າຍສີຫອມເລີຍບໍ່ເຫັນນຳຊະ. ກະມູນບໍ່? ໂອ້ ກະມູນເດ້. ອໍ ລຶເດ້. ອໍ ລຶເລີຍ ສຸດຍອດ. ຈັກໜ້ອຍເພິ່ນຊິລົງມາເກັບຢາງໂບງ ຊິເກັບຊ່ວຍເພິ່ນ. ຈັກເພິ່ນຊິມາຫຼືບໍ່? ຂຶ້ນເຮັດກິນແລ້ວ ລ້າງຖ້ວຍ ລ້າງຖ້ວຍ ລ້າງຖ້ວຍ. ຈັກໜ້ອຍເພິ່ນລົງມາ. ໂອ້ ສາວງາມເນາະ ບ້ານເຈົ້າເນາະ ສາວງາມຫຼາຍເນາະ. ມີຈັກຄົນ ຄົນງາມນີ້ບ້ານນີ້? ຖາມຫາຄົນງາມເນາະ. ມັນນ້ອຍ ປະມານສີ່ຫ້າຄົນ. ສີ່ຫ້າຄົນບໍ່? ແມ່ນ. ຄືວ່າເຮືອນໃກ້ໆເຈົ້ານັ້ນກໍງາມບໍ່? ງາມ. ເອົາຜົວມາແລ້ວ? ຍັງ. ຍັງບໍ່? ປີນີ້ສາມຄົນເຂົາເອົາຜົວ. ເອົາຜົວມາແລ້ວ? ແມ່ນ. ສາມຄົນແລ້ວ? ແມ່ນ. ໂອ້ ດຽວພາດ ຖ່າຍຄລິບມາ. ໂອ້ ຕັ້ງແຕ່ມາຖ່າຍຄລິບນັ້ນ ເອົາສາມຄົນແລ້ວ? ແມ່ນ. ໄວເນາະ. ໂອ້ ຜູ້ສຳພາດຢູ່ໃນເຕົາໄຟນີ້ເດ້ ເອົາໝົດແລ້ວບໍ່? ແມ່ນ ຕົວນັ້ນແຫຼະ. ຕົວນັ້ນແຫຼະເອົາ. ແມ່ນ. ຜູ້ດັດຟັນນະບໍ່? ແມ່ນ. ໂອ້ ແລ້ວ ເອົາບ້ານເລີຍ ເຂົາເອົາບ້ານດຽວກັນນີ້ບໍ່? ບໍ່ ເມືອງສະໝວຍຕ່າງ. ໂອ້ ເອົາສະໝວຍ ສະໝວຍ. ແຕ່ວ່າຜູ້ບ່າວມາແຕ່ໄກເຕີບເນາະ ມາລົມເຂົາເຈົ້າເນາະ. ແມ່ນ. ມາແຕ່ຕ່າງເມືອງ ມາແຕ່ທາງອື່ນ ພີ່ນ້ອງເອີຍ. ຜູ້ສາວທີ່ຜູ້ບ່າວມາລົມເອົາ ມາເຍີະມາລະເອົາຜົວເລີຍ. 14 15 ປີແລ້ວກໍເອົາເລີຍນະ. ຮອດ 17 18 ນີ້ໝູ່ຫາຜົວຍາກ.